ມາທຸກຄົນ, ມື້ນີ້ເຮົາມາຮຽນຮູ້ກ່ຽວກັບເຄື່ອງມື while loop ເປັນເຄື່ອງມືທີ່ໄວ້ໃຊ້ເຮັດວຽກຊ້ຳໄປຊ້ຳມາ, ເຊິ່ງ while loop ແມ່ນເຮົາບໍ່ໄດ້ກຳນົດວ່າຈຳນວນຮອບວຽນທີ່ຊ້ຳຫັ້ນມີຈັກຮອບ ແລະກະຄວນຄືແນວໃດ, ແຕ່ while loop ມັນມີປະໂຫຍດຄືແນວນີ້. ໃນທີ່ນີ້ເຮົາຈະເປັນການປະຢັດເວລາ ແລ້ວກໍມາຮຽນຮູ້ນຳກັນ. ທຳອິດ, ການໃຊ້ຄຳສັ່ງ while loop ມັນຈະມີຈາກຄຳວ່າ ໃຊ້ເອີ້ນວ່າເຄື່ອງມື counter, counter ເທົ່າກັບ 0 ໝາຍຄວາມວ່າຄ່ານັ້ນເລີ່ມຕົ້ນຈາກ 0. ຕໍ່ໄປເຮົາຈະໃຊ້ຄຳສັ່ງວ່າ while counter, counter ໃຫຍ່ກ່ອນ 3, ນ້ອຍກວ່າ 3 ແລະໃຊ້ເຄື່ອງໝາຍ colon ແລ້ວເຮົາຈະໃຊ້ຄຳສັ່ງວ່າ counter ບວກ 1 ໝາຍຄວາມວ່າເລີ່ມຕົ້ນນ້ອຍກ່ອນ 3 ແລ້ວເຮົາໃຫ້ print ຄຳສັ່ງວ່າ counter ເນາະ. ແລ້ວເຮົາຈະໃຊ້ຄຳສັ່ງວ່າ print ເນາະ, print ຖືວ່າຈົບຄຳສັ່ງການເຮັດວຽກເນາະ. ເຮົາມາທົດລອງເບິ່ງການຣັນຂອງໂປຣແກຣມເບິ່ງ ຊິເປັນແນວໃດ. ເຮົາຈະເຫັນເລີຍໂປຣແກຣມແມ່ນຣັນ ໜຶ່ງ ສອງ ສາມ ແລ້ວກໍເປັນຄຳວ່າຈົບການທຳງານເນາະ. ຫາກວ່າເຮົາປ່ຽນເດ ຈາກບໍ່ແມ່ນ ໜຶ່ງ ສອງ ສາມ ແລ້ວປ່ຽນຈາກ counter ທີ່ 0 ເຮົາປ່ຽນເປັນ 200 ແລ້ວກໍ while ເຮົາຈະໃສ່ເປັນ 500 ມາທົດລອງຣັນເບິ່ງ ຈະໄດ້ຮັບຜົນລັບແນວໃດ. ນີ້ໝາຍຄວາມວ່າເຮົາຈະຣັນມາ ເຮົາເຫັນແລ້ວເນາະ while loop ເຮົາຕອນຈົບແມ່ນ 500 ຄືຕົວນີ້ ແລ້ວຕອນເລີ່ມຕົ້ນເດ ບໍ່ທຳມະດາ ເລື່ອນຫຼາຍໂພດ ໃຊ້ຄຳສັ່ງຫຼາຍ ມັນກໍຄື 201 ໝາຍຄວາມວ່າເລີ່ມຈາກ 200 ແລະກໍໄປສິ້ນສຸດທີ່ລຳດັບທີ 500 ຖ້າເຮົາ print counter ເຮົາໃຊ້ຄຳສັ່ງຈົບການທຳງານເນາະ. ນີ້ກໍເປັນເຄື່ອງມືທີ່ເອົາໄວ້ເຮັດຊ້ຳໃນການເຮັດຂຽນໂປຣແກຣມ ແຕ່ແນ່ແທ້ແລ້ວເຮົາກໍບໍ່ຮູ້ແທ້ວ່າເອົາໄປໃຊ້ແລ້ວໄດ້ປະໂຫຍດອີ່ຫຍັງກັນແທ້, ແຕ່ຮູ້ສຶກວ່າມັນເປັນເຄື່ອງມືທີ່ໜ້າສົນໃຈ, ຈຳເປັນຈະຕ້ອງຮຽນກ່ຽວກັບຄຳສັ່ງ while loop ແລະກໍຈະເປັນບົດຮຽນເຮົາໃນບົດຕໍ່ໄປ. ຂອບໃຈ, ລາກ່ອນ, ແລ້ວພົບກັນໃໝ່ໃນຄຳສັ່ງ while loop ຄືເກົ່າ, ແຕ່ໃຊ້ຄຳສັ່ງອື່ນຄື for loop. ລາກ່ອນ.